ເຂົ້າມາໃນບ້ານນີ້ ໄຟໄໝ້ເຮືອນສາວເພັດ ເຮືອນສາວເພັດ ເອີ ໄວໆ ຈັບລົດດັບເພີງໂທມາແດ່. ໄອ້ນັ້ນເອີ້ນຜູ້ພັນອອກມາໃຫ້ຂ້ອຍແດ່ ໄດ້ຢູ່ໃນເຮືອນ. ແມ່ນ ເອີ້ນແດ່ຫັ້ນ ໂອ້ຍ ຜູ້ພັນເອີຍ ຜູ້ພັນອອກມາ ໄປຂົນເຄື່ອງຫັ້ນຕິ ຜູ້ພັນອອກມາເຮີ້ຍ. ໄຟໄໝ້ເຮືອນຂ້ອຍເບິດເລີຍ ໄໝ້ຈາກເຮືອນພໍ່ໃຫຍ່ເຕີມມາໃສ່ເຮືອນຂ້ອຍ. ໂອ້ຍ ຢ້ານສາຍໄຟ ໂທລະສັບ ໂອ້ຍ ໄປແກະເອົາເຄື່ອງມານະ ເຄື່ອງຢູ່ນີ້ ເກັບເອົາມາໄວ້. ກອດເອົານ້ອງໄວ້ໃນໃຈ. ຄົນຊິອອກບໍ່? ລູກເລີຍລະລູກ ລູກຢູ່ໃສ? ເອົາລູກແລ້ວກັນ ເອົາອອກ ເຮີ້ຍ ເອົາລູກໜີ ເອົາລູກໜີ. ໂອ້ຍ ເອົາລູກມາກ່ອນ ເຮີ້ຍ ມັນມາສະກາຍມາໃຫ້ໝອນນີ້ ກູໃຫ້ ສະກາຍ ເອົາສະກາຍມາໜ້າ ວ່າໄດ້ບ່າວ ຂ້ອຍຫ່ວງໜ້າຫ່ວງຫຼັງຢູ່ ສະກາຍມາໜ້າແດ່ໄວ້ ບໍ່ຢູ່ໜ້າແລ້ວລູກເດີ ກະແຈເຮືອນຢູ່. ເອີຍ ບໍ່ ເອົາລົດໃຫຍ່ໄປແລ້ວ ເອົາລົດໃຫຍ່ໄປ. ໄຟໄໝ້ເຮືອນພໍ່ໃຫຍ່ເຕີມ ມາລະມາເຮືອນຂ້ອຍ. ເຮີ້ຍ ຂັບເອົາລົດມານີ້ໄດ້ບໍ່? ເບີອີ່ຫຍັງເຂົາຍັງບໍ່ຈັກຊ້ຳ. ກູ້ໄພຈັກເບີຫຍັງ ໃຜຮູ້ບອກແດ່. 1623 ບໍ່? ໂທແດ່ນາງ ໂທໃຫ້ນ້າສາວແດ່. 1623 ມັນເບີໂຮງໝໍບໍ່? ຂຽນເບິ່ງວ່າກູ້ໄພໃນເຟສບຸກຫັ້ນ ຂຽນເບິ່ງ ດັບເພີງ ດັບເພີງໃນເຟສບຸກຫັ້ນ. ຮູບອີ່ແມ່ ຮູບອີ່ພໍ່ ບໍ່ໄດ້ອອກມາພໍ້ອັນ. ຂຶ້ນມາພາບາດດຽວເລີຍ ເອົາຫຍັງນຳກໍບໍ່ທັນ. ໂອ້ຍ ບໍ່ເຫຼືອຫຍັງເລີຍເອີຍ ເຮືອນຂ້ອຍ ເຮືອນສະພາຍ ເຮືອນສະພາຍ ເຮືອນຕາເພັດ ເຮືອນຂ້ອຍແລະເຮືອນຜູ້ວັນນີ້ແຫຼະ ສະພາຍມັນລາມມາທາງນັ້ນ ລາມມາແຕ່ເຮືອນທາງຂ້າງ ກູ້ໄພບໍ່ທັນມາຢູ່ນີ້. ໂອ້ ເຮືອນມັນວ່າມີເສັດທີ່ຂາດຢູ່ ໄປຕູ້ເຄື່ອງເອົາໄປຍໍມາແດ່ ລຸງມອດ ຍໍມາແດ່ຕູ້ເຄື່ອງລູກຫັ້ນເຮີ້ຍ. ເບິດເລີຍເຮືອນ. ໄໝ້ຈາກເຮືອນພໍ່ໃຫຍ່ເຕີມມາ. ເຮີ້ຍ ລົດໃຫຍ່ຈະໄປປະໄປໃສລະເຮີ້ຍ? ໄກຈ້າມື້ເຊົ້າ. ລົດດັບເພີງບໍ່ມາ ຊິເຫຼືອຫຍັງເດ້ ມັນກໍໄໝ້ລາມໄປເບິດເດີແນວນີ້. ໃຜຂັບມາເດີ? ຮະ? ໃຜຂັບລົດມາ? ເຮືອນຂ້ອຍ ຍັງນຳກໍບໍ່ທັນ. ເອີ ຢູ່ອອກມາທັນ. ເຮີ້ຍ ຈັກຊັກຜ້າຈະໄດ້ເອົາອອກບໍ່ເຮີ້ຍ? ບໍ່ລຸງມອດ ຈັກຊັກຜ້າໄດ້ເອົາອອກມາຢູ່ບໍ່? ເອົາອອກເບິດແລ້ວທັງນັ້ນ. ໄມ້ກໍບອກ ໄມ້ກໍເວັບ ຢາກເກັບອອກເບິດບໍ່? ຢູ່ແຈຫົວໂລດບໍ່? ບາງທີມັນຂຶ້ນໄຟເປັນໄຟເລີຍ ພໍດີສາມຫຼັງພ້ອມກັນ. ຄັນໄໝ້ນີ້ອັນຕະລາຍເລີຍນະ. ບໍ່ພໍ. ເຮີ້ຍ ເຄື່ອງເຮົາບໍ່ຂົນອອກມາໜ້າກ່ອນບໍ່ເຮີ້ຍ? ຈັກໜ້ອຍ ຈັກໜ້ອຍຈຶ່ງຂົນ ບໍ່ມີຂົນດອກ. ໂອ້ຍ ມາສາມຫຼັງເລີຍ. ມັນບໍ່ຍັງຫຍັງແລ້ວ ມັນຍັງເຫຼືອສ່ຳນີ້. ທຸກແຮງ ທຸກຊ້ຳຕື່ມ.